ສາວໄດ້ມາຫາເລີຍເນາະ. ງານແປ້ງນະ ເຈົ້າສາວມານຳ ຢ້ານບໍ່ໄດ້ຜົວນະ ຢ້ານແຫ່ໄປທາງອື່ນ. ຢ້ານແມ່ນແຫຼະ. ປິ່ນຫົວລະໃກ້ກະ. ສາມ ພ້ອມ ບາດນີ້ຂອງເຈົ້າສາວ ເຈົ້າ ຄວາມຮັກຄວາມແພງພີ່ນ້ອງເອີຍເນາະ ເຈົ້າ ຮັກກັນນີ້ນັ້ນດອກ ເອົາ ໜຶ່ງ ສອງ ສາມ ພ້ອມ ບາດນີ້ ໜຶ່ງ ສອງ ສາມ ຄົບແລ້ວພີ່ນ້ອງເນາະ ບອກໄວ້ເລີຍພີ່ນ້ອງເນາະ. ສະບາຍດີທຸກຄົນ ສະບາຍດີຕອນເຊົ້ານະ. ເມື່ອຄືນນີ້ບ່າວຊິຖ່າຍຄລິບໃຫ້ເບິ່ງກັນຕອນດອງທຸກຄົນເອີຍ ບໍ່ໄດ້ຖ່າຍໃຫ້ເບິ່ງຊ້ຳ ພໍດີວ່ານະທຸກຄົນເອີຍ ຄົນມີຫຼາຍໄປເລີຍນະ. ເອົ້າ ດຽວຊິມາຖ່າຍບັນຍາກາດຕອນແຫ່ເຂີຍໃຫ້ເບິ່ງທຸກຄົນເອີຍ. ມາພໍ້ຕອນເຖົ້າທຸກຄົນ ມາພົບຮັກຕອນເຖົ້ານະ ອາຍຸຢູ່ລາວໆປະມານ 40 ປາຍທຸກຄົນເອີຍ ອາຍຸເຈົ້າບ່າວນະ. ດຽວມາແຫ່ເຂີຍໄປແຕ່ເຮືອນເຈົ້າບ່າວ ເພາະວ່າເຮືອນເຈົ້າບ່າວກັບເຮືອນເຈົ້າສາວນະ ມັນໃກ້ກັນທຸກຄົນເອີຍ. ເອົ້າ ວິດເວວິດດອງແລ້ວກໍຈະຂຶ້ນດ່ານທຸກຄົນເອີຍ ວ່າຈະຂຶ້ນໄປບັ້ງໄຮນະ. ນີ້ ດຽວເບິ່ງເຈົ້າບ່າວ. ເອົາເລີຍ ເພິ່ນເປັນເຈົ້າສາວມາແລ້ວນະ ເຈົ້າສາວໄດ້ມາຫາແລ້ວເນາະ. ງານແປ້ງນະ ເຈົ້າສາວມານຳ ຢ້ານບໍ່ໄດ້ຜົວນະ ຢ້ານແຫ່ໄປທາງອື່ນ. ຢ້ານແມ່ນແຫຼະ. ຢ້ານບໍ່ໄດ້ແຫຼະ. ເຈົ້າສາວກໍມາລັດເອົາແລ້ວທຸກຄົນນະ ເຈົ້າສາວລັດເອົາແລ້ວນະ ໄປເລີຍ ໝູ່ໂທງຫຼາຍ ໄປແລ້ວ. ງານແປ້ງເນາະ ງານນີ້ງານແປ້ງເນາະ ເຈົ້າສາວມາລັດເອົາເຈົ້າບ່າວເລີຍຢູ່ເດີ. ເຈົ້າສາວອົດບໍ່ໄດ້ນະ. ໂອ້ຍ ໃສ່ພິກອັນຄືນີ້. ເຈົ້າບ່າວເຮົາທຸກຄົນເອີຍ ມາພົບຮັກຕອນເຖົ້າເນາະ ອາຍຸ 40 ປາຍແລ້ວ. 48 49 ແລ້ວ. ເກືອບ 50 ແລ້ວເນາະ. ສຳລັບເຂົາແລ້ວ ຂວັນມາກເລີຍ ໂບລານມັນຢູ່. ເອົາແຫຼະ ຢ່າເຊີຊອງໄດ້ນະ ຢ່າເຊີຊອງພໍນະ. ແລ້ວຄົນໂລຍ ໃຜຊິເຊີຊອງ. ໂອ້ ຢ່າເຊີຊອງນະ ໂຈ້ແລ້ວເນາະ. ໄປເລີຍ ໄປເລີຍ ໄປເລີຍ. ໂອ້ ບໍ່ໄດ້ ກູຢູ່ບໍ່ໄດ້. ໄປ ໄປ. ແລ້ວ ອັນນີ້ໄປແລ້ວ. ໄປກ່ອນ. ຫ່ເຂີຍຮຽບຮ້ອຍທຸກຄົນ. ເຂົາເຈົ້າກໍຂຶ້ນໄປມອບຕອບໝອນນັ້ນ ສຸມາໝອນ ສຸມາແພເທິງພຸ້ນນະ ເຮືອນພຸ້ນນະ ເຮືອນພຸ້ນນະ. ແຕ່ເຮົານີ້ບໍ່ໄດ້ຂຶ້ນນຳທຸກຄົນເອີຍ ເພາະວ່າເຂົາເຈົ້າຂຶ້ນໄປມອບກໍບໍ່ໄດ້ຫຼາຍປານໃດນະ. ດຽວມາທ້າທາຍເບິ່ງເຂົາເຈົ້າມາຟ້ອນທຸກຄົນນະ ວົງສາມັກຄີ. ເຈົ້າສາວກັບເຈົ້າບ່າວທຸກຄົນ ຄູ່ສົມລົດນະ ເອົາມາຟ້ອນຢູ່ນີ້ແຫຼະ. ເອົາປິດໂຊກ່ອນພີ່ນ້ອງເນາະ ເພາະວ່າທາງເຈົ້າບ່າວເຈົ້າສາວເຮົາບໍ່ທັນມີວຽກດຽວກັນເທື່ອວ່າຊັ້ນເນາະ. ເປີດລະບົບສາມັກຄີ ເຄັກໂຊກ່ອນພີ່ນ້ອງເນາະ. ເຈົ້າ ຢ້ານມັນຂາວເນາະ ແຊບເນາະ. ເຈົ້າ ເພາະວ່າງານເຮົາບໍ່ໄດ້ສິ້ນສຸດງ່າຍພີ່ນ້ອງ ອີກມື້ໜຶ່ງວ່າຊັ້ນເນາະ. ຍົກ ທາງເຈົ້າພາບເພິ່ນວ່າ ເອີ ມື້ອື່ນມີຕໍ່ວ່າຊັ້ນ ລ້າງຖ້ວຍວ່າຊັ້ນເນາະ. ເຈົ້າ ເອົາ ຂໍເດີຜູ້ສາວໃນໂຕຫັ້ນນະ ແລະ ຂຶ້ນໂຫຍເນາະ. ເອົາ ທີ່ມີກຽດຮຽນເຊີນນະ ທັງແມ່ບ້ານທອງໃບວ່າຊັ້ນ ມັນມາຜ່ານທາງເນາະ ໃນໂຕຂອງທ່ານເລຂາຫັ້ນນະ. ເຈົ້າ ເອົາ ຂໍເດີ ຊົມແລ້ວມະນາວຄືມີຢູ່ເວີຍ ຄືບໍ່ເຊື່ອ. ເອີ ມີຢູ່. ເອົາ ຂໍແດ່ຜູ້ສາວ ເຈົ້າ ໃນໂຕໃນຕັງເພິ່ນນັ້ນລະ ເພິ່ນເຄື່ອນໂຕໄປແຕ່ພຸ້ນລະ ພີ່ນ້ອງເອີ້ນມາຄືເກົ່າ ພີ່ນ້ອງເອີຍ ຜູ້ຂ້ານີ້ກໍໄດ້ ມະນາວ ແນວໃດມີຊິມ່ວນຊິຊື່ນ ແນວໃດມັນຊິຄ້ຳຊິຄູນ ກໍພາກັນເຮັດພີ່ນ້ອງເນາະ ຊ່ອຍກັນໄປຄົນລະໄມ້ຄົນລະມືວ່າຊັ້ນ. ອັນຜູ້ຂ້າກໍບໍ່ໄດ້ຊ່ອຍຫຍັງດອກ ຊ່ອຍລາຍໄມ້ ລາຍໃສ່ໄມ້ນີ້ລະ ຜູ້ຂ້ານີ້ກໍໄດ້ເນາະ. ເຈົ້າ ອັນສາວນ້ອຍດີວ່າຈັ່ງໃດເດ້ ໄປພົບຜູ້ບ່າວທາງຂ້າງທາງ ແລ້ວວຽກແລ້ວງານ ແລ້ວກໍຖືມີກຽດຮຽນເຊີນທາງໜ້າອັນເວທີ ຫຼືວ່າເດີ່ນວົງສາມັກຄີເຮົາ ກາງແຈ້ງຈັກບາດຈັກເຂົາວ່າຊັ້ນ ເພື່ອເປັນສິລິມົງຄຸນໃຫ້ຄູ່ສົມລົດໃໝ່ເນາະ. ອັນຕອນນີ້ເຈົ້າບ່າວຄໍແຫ້ງວ່າຊັ້ນ ເສີບນ້ຳໃຫ້ເພິ່ນເດີ ຜູ້ໃດຢູ່ເທິງເຮືອນເທິງຊານຫັ້ນນະ. ທາງແມ່ລາມກໍຄໍແຫ້ງຄືກັນ ຢູ່ເອື້ອຍພັນວ່າຊັ້ນເນາະ. ເຈົ້າ ອັນໂທຫຼັງໄມບາງຢ່າງນີ້ ເຈົ້າບ່າວຄໍແຫ້ງແລ້ວ. ໂອ້ຍ ຈະໄປຢືນຢູ່ພຸ້ນ ເຈົ້າສາວຈະມາໃກ້ຂ້ອຍ ຢ່າມາໃກ້ຂ້ອຍ. ຟັງເດີ ຈະວ່າແລ້ວ ເດີ ຕຽມໄວ້ຢູທູບເນາະ ຢູທູບເບີ. ເອົາ ຂ້ອຍຊິນັບເດີ ໃຫ້ເຈົ້າບ່າວຫອມແກ້ມເຈົ້າສາວກ່ອນ. ເອົາ ໜຶ່ງ ສອງ ສາມ ຫອມ ອັນນີ້ຫອມເຈົ້າສາວ. ເຈົ້າ ຄວາມຮັກຄວາມແພງພີ່ນ້ອງເອີຍເນາະ. ເຈົ້າ ຮັກກັນນີ້ນັ້ນດອກວ່າຊັ້ນ. ເອົ້າ ເຈົ້າບ່າວຫອມແກ້ມເຈົ້າສາວເປັນທີ່ຮຽບຮ້ອຍແລ້ວ ຈັ່ງຊັ້ນໃຫ້ຖືເປັນກຽດເນາະ. ບໍ່ຖ້າກໍຢ່າດອກ ຮັກແພງກັນຄືເກົ່ານະ ຄວາມຮັກຄວາມແພງ. ເຈົ້າ ຈັ່ງໃດເນາະທ່ານເລຂາ? ເຈົ້າ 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 ເພິ່ນມາແນະນຳໃຫ້ເຈົ້າສາວຫອມແກ້ມເຈົ້າບ່າວ ເພິ່ນວ່າ. ແນ່ນອນແຫຼະພີ່ນ້ອງເອີຍເນາະ ຊິໃຫ້ເຈົ້າບ່າວຫອມແກ້ມເຈົ້າສາວຜູ້ດຽວ ມັນກໍເສຍປຽບເດ້ພີ່ນ້ອງເອີຍ. ເຈົ້າ ມີສາມບ່ອນເດີ ໜຶ່ງແກ້ມ ສອງເບື້ອງ ແລ້ວກໍໜ້າຜາກບໍ ເຂົາເອີ້ນວ່າ ສາມບ່ອນເດີ ສາມບ່ອນເດີ. ເດີ ຮອບນີ້ເປັນຮອບເຈົ້າສາວຫອມແກ້ມເຈົ້າບ່າວ ຫອມທັງເທິງພ້ອມພີ່ນ້ອງ ໜ້າຜາກຫັ້ນນະ. ເອົາ ເກັບກ້ອງໄວ້ ເກັບກ້ອງໄວ້. ເອົາ ໜຶ່ງ ສອງ ສາມ ຫອມ ອັນນີ້ ໜຶ່ງ ສອງ ສາມ ຄົບແລ້ວພີ່ນ້ອງ. ຊວດໆ ພີ່ນ້ອງເອີຍ. ໂອ້ ໃສ່ຜົງຊູລົດຫຼາຍເລີຍເນາະ. ໃສ່ຫຼາຍແຊບ ແຊບຫຼາຍ ໃສ່ໜ້ອຍລົດໜ້ອຍ ໃສ່ຫຼາຍລົດຫຼາຍ. ໃສ່ຫຼາຍແຊບໄດ້ບໍ່ລະ? ຕຳກະປຸ້ນທຸກຄົນ ແມ່ຄ້າຕຳກະປຸ້ນມື້ນີ້ເນາະ. ໂຕ ໃສ່ເຜັດແດງນະ ຄືຢູ່ ເອົາເຜັດໆ ບໍ່ເນາະ. ນ້ຳມະນາວມີຢູ່ນະ ເອົາໄປກິນໝົດແລ້ວ. ຕາຍແລ້ວ ມາແຕ່ເຮືອນບໍ່? ບໍ່ ກຳລັງໄປຊື້ ຍັງໄດ້ມາ. ເອີ ມັນກໍມີມະນາວເສີແຊບໄດ້ ຕຳນີ້ນະ. ຮຽບຮ້ອຍໄປແລ້ວທຸກຄົນ. ວັນນີ້ດຽວຊິມາມ້າງໂຮງໂງ່ກັນທຸກຄົນເອີຍ ມາມ້າງໂຮງໂງ່ນະ ກຳລັງມ້າງທຸກຄົນ. ມາພີ້ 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 ຈັບມາໃກ້ໆ ກັນເນາະ. ມັນຊິຟັງໄປຂວາໃຫ້ມັນ ທຳມັນຄືເຫັນວ່າກະໄດ້ ຢູ່ຫ່າງໄກມັນກະບໍ່ງາມ ມັນກະບໍ່ຄື ມັນກະບໍ່ມ່ວນບໍ່ຊື່ນເນາະ. ຍັບໆ ເຂົ້າມາແລ້ວພີ່ ກໍຄືວ່າຊິຈັດລະບຽບໃໝ່ເນາະ. ເຊີນ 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 ອັນນີ້ຍັງໃກ້ກັນແນ່ພີ່ນ້ອງ ເຂົ້າມານາທີໜຶ່ງ. ເປັນເຈົ້າພາບ ທັງເປັນຫົວໜ້າໄກ່ເກ່ຍປະຈຳບ້ານຂຸນແຄນເນາະ. ສາມນີ້ຈະເປັນກຽດໃຫ້ທັງທ່ານອາຈານເງິນເນາະ ທ່ານເປັນທັງອາຈານນ້ອຍສິດທິວ່າຊັ້ນ ທັງເປັນເຈົ້າພາບພ້ອມ. ເບິ່ງວ່າປີ້ງເວີຍ. ເຈົ້າ ເຈົ້າ ເລື່ອງໜ້າພະທາງວ່າຊັ້ນເນາະ. ເຈົ້າ ອັນນີ້ເປັນກຽດໃຈເລີຍ ພ້ອມທັງເອື້ອຍທະວາ. ຜູ້ສາວຢູ່ແຖວໂຕະນັ້ນນະພີ່ນ້ອງ ມັນຈັກສາວຫຍັງເນາະ ບັດນັ້ນບໍ່ເຫັນ ມັນສາວຄູ່ນັ້ນບັດນັ້ນເນາະ ມັນບອກເລີຍພີ່ນ້ອງເນາະ. ອັນນັ້ນນຳໜ້າປະທານຊິເປັນທາງເຈ້ນ້ອຍວ່າຊັ້ນເນາະ ຮ້ານສົ້ມຕຳ ຂາຍທຸກຢ່າງບໍ ອັນນີ້ກໍໄດ້ສັງເກດເບິ່ງເດີພີ່ນ້ອງເອີຍ. ເຈົ້າ ມີຮອດອາຫານບ້ານເຮົາ ອາຫານທະເລພີ່ນ້ອງເອີຍ ມີເບິດ ໝຶກກໍມີ ປາແຊລມອນກໍມີ ຟຸຍດີດານກໍມີ ມີແຕ່ວົງນີ້ກິນເບິດທຸກຢ່າງ ມີແຕ່ວົງເຮົາມື້ນີ້ ບໍ່ກິນແຕ່ຟຸຍດີດານພີ່ນ້ອງເນາະ. ແຕ່ທາງເຈົ້າຂອງເຄື່ອງສຽງເຮົາກໍໄດ້ ອັນນັ້ນເຈ້ນ້ອຍອອກມາແລ້ວເພິ່ນວ່າເນາະ. ສຸດແລ້ວທຸກຄົນ ຕອນນີ້ພ້ອມແລ້ວນະ. ທຸກຄົນ ບັດນີ້ດຽວຊິປິດຄລິບໄວ້ສ່ຳນີ້ກ່ອນນະ. ເປີດຄລິບມາກະຄ່ຳແລ້ວທຸກຄົນເດີ ພໍດີວ່າຕັດຄລິບມາກະຄ່ຳແລ້ວ. ມາແຕ່ເຮືອນສາວເບກເຈົ້າກະແລ້ວທຸກຄົນເດີ. ນີ້ສຽງກະຈະແຫບເລີຍ ກິນເຂົ້າກິນນ້ຳອີ່ມແລ້ວກະຮຽບຮ້ອຍແລ້ວ. ດຽວພໍ້ກັນໃນຄລິບຕໍ່ໄປທຸກຄົນເດີ. ສະບາຍດີ.